ມື້ຄືນນອນບໍ່ຫຼັບເບິດຄືນ ຍ້ອນນັກຫາພະຢູ່ເມືອງໂຂງທັກມາເນາະ ອົງນີ້ເນາະ ນີ້ ປິດຕາ ທີ່ເພິ່ນແກະຕະກຸດອອກຈາກອຸດໃນກົ້ນເພິ່ນເນາະ ພະປິດຕາ ອຸດຕະກຸດໂອບຂີ້ຄັ່ງເນາະ ນີ້ ໂຕຕະກຸດຂີ້ຄັ່ງເພິ່ນໄດ້ມ້າງອອກເນາະ ອົງນີ້ຄ່ອນຂ້າງສົມບູນຄືກັນເນາະ ນີ້ເນາະ ນີ້ ຖືວ່າອົງນີ້ແມ່ນວ່າ 15 ປີກ່ອນທີ່ເຮົາເຄີຍຈີບພໍ່ລຸງລາວບໍ່ອອກ ລາວມີແຕ່ວ່າບັດອອກລາວຊິທັກມາບອກເນາະ 15 ປີກ່ອນເນາະ ດຽວນີ້ລູກຫຼານເພິ່ນຊິເອົາມາແບ່ງໃຫ້ໃນລາຄາ 40,000 ແຕ່ກໍຊິໄປຕໍ່ລອງເພິ່ນຈັກໜ້ອຍໜຶ່ງເນາະ ອົງນີ້ເປັນອົງຄູໄດ້ເລີຍເນາະ ຍ້ອນວ່າຕະກຸດເນາະ ອົງນີ້ແມ່ນວ່າຕະກຸດໂອບຄັ່ງເພິ່ນໄດ້ຖອດອອກຈາກກົ້ນພະອົງນີ້ເນາະ ດຽວເຮົາຊິລົງໄປເມືອງໂຂງດ່ວນເລີຍເນາະ ເພາະວ່າເພິ່ນທັກມາມື້ຄືນນີ້ແມ່ນວ່ານອນບໍ່ຫຼັບເບິດຄືນ ດຽວຊິລົງໄປເນາະ ຕື່ນມາອາບນ້ຳແມ່ນຕຽມເນາະ ອົງນີ້ແມ່ນອົງທີຫ້າຂອງວົງການເນາະ ພະປິດຕາອາຈານຊາຄຳແດງເນາະ ທີ່ຢູ່ໃນຕຳນານທີ່ເພິ່ນສ້າງມາເນາະ ເຮົາຕ້ອງເຜີຍແຜ່ເນາະ ເຄື່ອງຫຍັງທີ່ເພິ່ນສ້າງມາຊິເຜີຍແຜ່ໃຫ້ຊາວລາວເຮົາໄດ້ຮູ້ເນາະ ນີ້. ແລ້ວ ແລ້ວ ເຂົາຖອດອອກແມ່ນບໍ່ ຕະກຸດ? ຮະ? ນີ້ແຫຼະ ຖອດອອກໄປ ນີ້ ນີ້ ເດ້ ຕະກຸດຂີ້ຄັ່ງ ອັນນີ້ເປັນຕະກຸດ ຖອດອອກໄປໄດ້ ເອີ ຄືກັນ ເປະເລີຍ ຕົງນີ້ໃຫຍ່ກວ່ານີ້ໜຶ່ງ ດຽວຊິແກະໃຫ້ເບິ່ງ ແກະໄດ້ບໍ່ນີ້? ເອີ ໂອ້ ມັນ ເດ້ ຄັກ ອົງນີ້ຄັກ ຂີ້ຄັ່ງຄົບ ຕົວນີ້ ມັນຈະທາງນີ້ ມັນແປຄືກັນເບິດນະ. ນີ້ເດີ ຈ່າຍເພິ່ນ 20 ລ້ານ.